ພິທີໂຮມຊຸມນຸມສະເຫຼີມສະຫຼອງ 50 ປີ ວັນປົດປ່ອຍພາກໃຕ້ຫວຽດນາມ. ພິທີໂຮມຊຸມນຸມສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ ວັນທີ 30 ເມສາ 1975 ຫາວັນທີ 30 ເມສາ 2025 ໄດ້ຈັດຂຶ້ນໃນວັນທີ 9 ພຶດສະພາ 2025 ຢູ່ທີ່ກະຊວງປ້ອງກັນປະເທດ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ມີທ່ານພົນໂທ ສາດສະດາຈານ ປະລິນຍາເອກ ທອງລອຍ ສີລິວົງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ. ມີບັນດາຄະນະນຳສີ່ກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ກົມ, ກອງ, ຕະຫຼອດຮອດພະນັກງານຫຼັກແຫຼ່ງເຂົ້າຮ່ວມ. ກ່ອນຈະເຂົ້າສູ່ພິທີທາງການ, ໄດ້ຮັບຊົມຮູບເງົາ ແລະ ການສະແດງສິລະປະຈາກກອງສິລະປາກອນກອງທັບ, ເຊິ່ງມີເນື້ອໃນສ່ອງແສງເຖິງມູນເຊື້ອ, ການເຕີບໃຫຍ່ ແລະ ສາຍພົວພັນແບບພິເສດ, ການຮ່ວມມືຮອບດ້ານ, ໂດຍຜ່ານເນື້ອຮ້ອງທຳນອງອັນມ່ວນອອນຊອນ. ຈາກນັ້ນ, ທ່ານ ຫງວຽນ ມິງເຕີມ ກໍໄດ້ກ່າວປາໄສຕໍ່ພິທີ, ໂດຍມີເນື້ອໃນບາງຕອນວ່າ, ການປົດປ່ອຍພາກໃຕ້ຫວຽດນາມ, ທ້ອນໂຮມປະເທດຊາດເປັນເອກະພາບ, ແມ່ນບັນດາຂີດໝາຍອັນສະຫງ່າລາສີທີ່ສຸດໃນປະຫວັດສາດແຫ່ງການສ້າງສັນ ແລະ ປົກປັກຮັກສາປະເທດຊາດ, ເປັນຂີດໝາຍສິ້ນສຸດການຕໍ່ສູ້ອົງອາດກ້າແກ່ນ, ພິລາດຫານ, ທັງເປັນການຍຸຕິແອກປົກຄອງເປັນເວລາກວ່າເຄິ່ງສະຕະວັດຂອງລັດທິລາເມືອງຂຶ້ນແບບເກົ່າ ແລະ ແບບໃໝ່. ສະຫາຍ ຫງວຽນ ມິງເຕີມ ຍັງສະແດງຄວາມຮູ້ບຸນຄຸນຕໍ່ຄຸນງາມຄວາມດີອັນໃຫຍ່ຫຼວງຂອງປະທານ ໂຮຈິມິນ, ຈົດຈຳ ແລະ ຮູ້ບຸນຄຸນຕໍ່ບັນດາການນຳປະຕິວັດຮຸ່ນກ່ອນ, ບັນດານັກຮົບວີລະຊົນເສຍສະຫຼະຊີວິດເພື່ອຊາດ, ແມ່ຫວຽດນາມວີລະຊົນ, ນັກວີລະຊົນກຳລັງປະກອບອາວຸດ, ບັນດາທະຫານເຈັບປ່ວຍ, ຄອບຄົວຜູ້ມີຄຸນງາມຄວາມດີຕໍ່ການປະຕິວັດ, ກໍຄືຊາວຫວຽດນາມທີ່ອາໄສຢູ່ຕ່າງປະເທດ ໄດ້ອຸທິດສ່ວນເສຍສະຫຼະຊີວິດເພື່ອພາລະກິດປົດປ່ອຍພາກໃຕ້ຫວຽດນາມຢ່າງສົມບູນ, ທ້ອນໂຮມປະເທດຊາດເປັນເອກະລາດ. ພ້ອມນີ້ຍັງກ່າວຂອບໃຈຢ່າງຈິງໃຈຕໍ່ການສະໜັບສະໜູນ, ການຊ່ວຍເຫຼືອອັນໃຫຍ່ຫຼວງຈາກເພື່ອນມິດສາກົນ, ບັນດາກຳລັງກ້າວໜ້າ ແລະ ປະຊາຊົນຜູ້ຮັກຫອມສັນຕິພາບໃນໂລກ ທີ່ມີຕໍ່ພາລະກິດຕໍ່ສູ້ປົດປ່ອຍຊາດ, ທ້ອນໂຮມປະເທດຊາດເປັນເອກະພາບຂອງປະຊາຊົນ, ໂດຍສະເພາະແມ່ນກອງທັບປະຊາຊົນລາວ ກໍຄືປະຊາຊົນລາວບັນດາເຜົ່າ. ສະຫາຍ ຫງວຽນ ມິງເຕີມ ຍັງຢືນຢັນວ່າ ຊຸມເດືອນປີຈະຜ່ານພົ້ນໄປ, ແຕ່ໄຊຊະນະຂອງປະຊາຊົນຫວຽດນາມຈະໄດ້ຈົດເຂົ້າໃນປະຫວັດສາດຂອງຊາດຫວຽດນາມຕະຫຼອດໄປ, ຄືດັ່ງສັນຍະລັກອັນໃສແຈ້ງຂອງລັດທິວີລະຊົນປະຕິວັດ, ແມ່ນໄຊຊະນະຂອງຄວາມຊອບທຳ, ໄຊຊະນະຂອງຄຸນນະທາດ, ພູມປັນຍາຫວຽດນາມ, ນ້ຳໃຈຮັກຊາດອັນເຕັມປ່ຽມ, ຄວາມຄາດຫວັງ, ມີເອກະລາດ, ເສລີພາບ ແລະ ທ້ອນໂຮມປະເທດຊາດເປັນເອກະພາບດ້ວຍສັດຈະທຳ. ປະເທດຫວຽດນາມແມ່ນໜຶ່ງ, ຊາດຫວຽດນາມແມ່ນໜຶ່ງ, ເປັນຂີດໝາຍຢືນຢັນທົ່ວພັກ, ທົ່ວປວງຊົນ, ທົ່ວກອງທັບຫວຽດນາມ ໄດ້ປະຕິບັດຄວາມປາດຖະໜາ ແລະ ຄຳບອກເຕືອນອັນຈິງໃຈທີ່ສຸດຂອງປະທານ ໂຮຈິມິນ ທີ່ສັ່ງໄວ້ວ່າ, ປະຕິບັດສຳເລັດພາລະກິດປົດປ່ອຍພາກໃຕ້ຫວຽດນາມຢ່າງສົມບູນ, ທ້ອນໂຮມປະເທດຊາດພາກໃຕ້, ພາກເໜືອເປັນຄອບຄົວໜຶ່ງ. ພາຍຫຼັງທ້ອນໂຮມປະເທດຊາດເປັນເອກະພາບເປັນເວລາ 50 ປີ ແລະ ເກືອບ 40 ປີແຫ່ງການປະຕິບັດພາລະກິດປ່ຽນແປງໃໝ່, ປະເທດຫວຽດນາມໄດ້ຜ່ານຜ່າຄວາມຫຍຸ້ງຍາກ, ສິ່ງທົດສອບນານາປະການ, ສ້າງບັນດາຜົນງານທີ່ຍິ່ງໃຫຍ່, ມີຄວາມໝາຍປະຫວັດສາດ, ສ້າງສາພາລະກິດອັນໃຫຍ່ຫຼວງ, ກຳລັງບົ່ມຊ້ອນທີ່ຕັ້ງ ແລະ ອິດທິພົນຊື່ສຽງສາກົນ ກໍຄືທຸກວັນນີ້, ໂດຍມີຄວາມເອກອ້າງທະນົງໃຈຕໍ່ປະຫວັດສາດທີ່ສະຫງ່າລາສີຂອງຊາດ.